ດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາສອນການສ້າງຮູບພາບເນາະ ໂດຍທີ່ເຮົາໃຫ້ເອໄອສ້າງພາບໃຫ້ເຮົາເນາະ. ເຮົາຈະຂຽນຂໍ້ຄວາມເນາະ ສົ່ງໃຫ້ເອໄອ ແລ້ວເອໄອຈະສ້າງພາບໃຫ້ເຮົາຕາມທີ່ເຮົາຕ້ອງການເນາະ. ຈະເປັນແນວໃດ ເຮົາໄປຮັບຊົມເບິ່ງກັນເລີຍເນາະ. ຄືແອັບ ChatGPT ເນາະ ເຮົາໄປເບິ່ງຕົວແອັບເນາະ ຕົວນີ້ເນາະ ເຮົາສາມາດໂຫຼດໄດ້ເນາະ ໂຫຼດຈາກແອັບ Play Store ເນາະ ໃຫ້ເຮົາໄປໂຫຼດມາເລີຍ ໄປແອັບ Play Store ເນາະ ເຂົ້າໄປແລ້ວຄົ້ນຫາເລີຍ ຄົ້ນຫາຄຳວ່າ ChatGPT ເນາະ. ເມື່ອຄົ້ນຫາແລ້ວມັນຈະມີແບບນີ້ເນາະ ໃຫ້ເຮົາກົດຕິດຕັ້ງເນາະ ຕົວນີ້ມັນຈະໃຫ້ອັບເດດເນາະ ໃຫ້ເຮົາກົດອັບເດດເລີຍ. ຖ້າຂອງໃຜຍັງບໍ່ທັນຕິດຕັ້ງໃຫ້ກົດຕິດຕັ້ງເລີຍເນາະ. ເມື່ອກົດຕິດຕັ້ງແລ້ວເນາະ ໃຫ້ເຂົ້າໄປຢູ່ຕົວແອັບເລີຍ ກົດເຂົ້າໄປເນາະ ມັນປະຫວັດທີ່ແອັດເຄີຍສ້າງມາແລ້ວເນາະ ແລ້ວເຄຍຖິ້ມເນາະ ແລ້ວເຂົ້າຕົວແອັບໃໝ່ເນາະ. ເມື່ອເຂົ້າຕົວແອັບມັນຈະເດ້ງມາແບບນີ້ເນາະ ໃຫ້ເຮົາຖ້າໜ້ອຍໜຶ່ງເນາະ. ພໍເຂົ້າຕົວແອັບມັນຈະຊ້າເນາະ ໃຫ້ເຮົາຖ້າມັນຈະເດ້ງຂຶ້ນມາແບບນີ້ເນາະ ເປັນໜ້າຕ່າງແບບນີ້ເນາະ. ໃຫ້ເຂົ້າບ່ອນເພີ່ມເຕີມມາເບິ່ງລາຍລະອຽດເນາະ ມັນຈະມີຫຼາຍທີ່ມັນຈະແກ້ໄຂໃຫ້ເຮົາໄດ້ເນາະ ສີ່ຫ້າເມນູເນາະ. ໃຫ້ເຮົາໄປຢູ່ເມນູຫຼັກຕົວນີ້ເນາະ ເມນູຕົວທຳອິດເນາະ ຄຳວ່າສ້າງພາບຕົວນີ້ເນາະ ເຂົ້າໄປເລີຍ ແລ້ວມັນຈະເດ້ງແບບນີ້ເນາະ. ໃຫ້ເຮົາເລືອກເປັນສັດລ້ຽງ ຫຼືວ່າເຮົາຈະເລືອກແນວໃດເນາະ. ຖ້າເຮົາສ້າງພາບຕາມໃຈເຮົາ ເລືອກສ້າງພາບແບບນີ້ເລີຍເນາະ ມັນຈະຂຶ້ນໃຫ້ເຮົາໂດຍອັດຕະໂນມັດເນາະ ຢູ່ຊ່ອງວ່າງຕົວນີ້ເນາະ. ຢູ່ຊ່ອງວ່າງຕົວນີ້ມັນຈະຂຶ້ນອັດຕະໂນມັດ ແຕ່ວ່າໃຫ້ເຮົາເລືອກຍັງມີສີ່ຫ້າຫົວຂໍ້ເນາະ ໃຫ້ເຮົາເລືອກເນາະ ການທຳຈາກສັກກະຫຼາດເນາະ ຫຼືວ່າທຳເວັບໄຊເນາະ ຫຼືວ່າສັດລ້ຽງ ຫຼືວ່າການນຳສະເໜີພາບຂອງ ຊັ້ນເນາະ ຫຼືວ່າທ່ຽວອັນນັ້ນເນາະ ແລ້ວກົດສົ່ງເລີຍເນາະ ກົດສົ່ງບ່ອນນີ້ເນາະ. ແລ້ວມັນຈະເດ້ງຂໍ້ຄວາມແບບນີ້ເນາະ ເປັນການບອກເຮົາເນາະ ກະລຸນາບອກລັກສະນະ ຫຼື ລາຍລະອຽດຂອງພາບທີ່ຄຸນຕ້ອງການເນາະ ເຊັ່ນ ສະຫຼາກ, ຕົວລະຄອນ, ສະຖານທີ່ ຫຼື ສະໄຕພາບເນາະ ເພື່ອໃຫ້ຊັ້ນສ້າງພາບຕາມທີ່ຄຸນຕ້ອງການເນາະ. ນີ້ມັນຈະແນະນຳໃຫ້ເຮົາຂຽນຂໍ້ຄວາມໃຫ້ລະອຽດເນາະ ມັນຈະບອກເຮົາກ່ອນເນາະ ໃຫ້ເຮົາເຮັດຕາມທີ່ມັນແນະນຳເນາະ. ແລ້ວໄປຢູ່ບ່ອນຊ່ອງຄົ້ນຫາຕົວນີ້ເນາະ ເຂົ້າໄປເລີຍ. ຕົວນີ້ແອດມິນຈະສ້າງພາບແບບທຳມະຊາດ ທຳມະຊາດເນາະ ຢູ່ບ້ານນອກເນາະ. ເຮົາສາມາດຂຽນເປັນພາສາລາວ ພາສາໄທ ຫຼື ພາສາອັງກິດກໍໄດ້ເຊັ່ນກັນເນາະ. ຕົວນີ້ແອດມິນຈະລອງມາສ້າງນຳກັນເນາະ ຍົກຕົວຢ່າງເນາະ ມີຊາຍຄົນໜຶ່ງເນາະ ມີຊາຍຄົນໜຶ່ງເນາະ ກຳລັງຍ່າງໄປຕາມທາງເນາະ ກຳລັງຍ່າງໄປຕາມທາງ ກຳລັງຍ່າງໄປເນາະ ກຳລັງຍ່າງໄປຕາມແຄມທາງເນາະ ມີນາເນາະ ມີນາເຂົ້າກຳລັງງາມ ແລະ ບັນຍາກາດ ບັນຍາກາດດີເນາະ ມີແສງແດດກຳລັງອອກເນາະ. ແຕ່ເຮົາຂຽນສ່ຳນີ້ເນາະ ກໍມີຈິນຕະນາການທີ່ຢາກຈະສ້າງພາບແນວອື່ນກໍໄດ້ ເຮັດໄດ້ເນາະ ມັນຈະເຮັດຕາມທີ່ຂໍເນາະ ແລ້ວກົດສົ່ງເນາະ. ເມື່ອເຮົາຂຽນສຳເລັດແບບນີ້ເນາະ ກົດສົ່ງບ່ອນນີ້ເນາະ ເຮົາສົ່ງປຶບເນາະ ມັນຈະຄົ້ນຫາແບບນີ້ເນາະ ເຮົາຖ້າເນາະ ມັນກຳລັງອ່ານຂໍ້ຄວາມທີ່ເຮົາຂຽນ ແລ້ວມັນຈະສ້າງຂຶ້ນໃຫ້ເຮົາເນາະ. ແລ້ວມັນເດ້ງມາແບບນີ້ເນາະ ພາບມັນສ້າງສອມຈິງເນາະ ເຮົາກົດເບິ່ງໄດ້ເນາະ ກົດຢູ່ພາບຕົວນີ້ເນາະ ກົດເຂົ້າໄປຄັ້ງໜຶ່ງເນາະ. ແລ້ວມັນຈະເດ້ງມາແບບນີ້ເນາະ ຮູບພາບມັນສົມຈິງອີ່ຫຼີເນາະ ຮູບພາບສວຍງາມເນາະ ໜ້າເຂົາ ຮູບຄົນມັນຫຍັງກໍສົມຈິງໝົດເນາະ. ແລ້ວຄລິບວິດີໂອນີ້ມີປະໂຫຍດກັບທຸກຄົນເນາະ ແລ້ວຢ່າລືມກົດໄລເນາະ ກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ ແລະ ກົດກະດິ່ງແຈ້ງເຕືອນເນາະ ເພື່ອບໍ່ພາດສິ່ງດີໆໃນໂອກາດຕໍ່ໄປເນາະ. ແລ້ວໄປສ້າງອີກພາບເນາະ ພາບຕົວນີ້ເນາະ ແອດມິນຈະສ້າງແລ້ວເນາະ ເບິ່ງວິທີຂຽນເນາະ ມີນັກຮຽນຄົນໜຶ່ງ ມີນັກຮຽນຫຼາຍຄົນກຳລັງຍ່າງໄປໂຮງຮຽນ ແລະ ຄູຜູ້ໜຶ່ງເນາະ ເປັນຜູ້ຍິງ ຕາມແຄມທາງມີສວນດອກໄມ້ຫຼາຍສີເນາະ ອາກາດດີ ສົດຊື່ນແຈ່ມໃສເນາະ. ແລ້ວມັນຈະສ້າງຂຶ້ນມາແບບນີ້ເນາະ. ບາງຮູບມັນຈະສ້າງເປັນສົມຈິງເນາະ, ແຕ່ວ່າບາງຮູບມັນຈະຄ້າຍຄືກາຕູນໜ້ອຍໜຶ່ງເນາະ. ແຕ່ບໍ່ເປັນຫຍັງເນາະ, ຖືວ່າດີແລ້ວເນາະ ແຊັດຈີພີທີເນາະ. ເຮົາໄປເບິ່ງປະຫວັດການສ້າງເນາະ, ສາມາດເຂົ້າຂີດສອງຂີດນີ້ໄດ້ເນາະ, ເພາະວ່າທີ່ເຮົາເຄີຍຫຼິ້ນເຄີຍສ້າງມາກ່ອນເນາະ. ຮູບພາບມັນຈະມີ ເຮົາຄົ້ນຫາແລ້ວມັນຈະເກັບໄວ້ຢູ່ໃນໂຕແອັບມັນເນາະ. ນີ້ມັນຈະເປັນແບບນີ້ເນາະ. ເຮົາຕ້ອງການສ້າງແນວໃດ ເຮົາກໍສ້າງໄດ້ຕາມໃຈ ຕາມທີ່ເຮົາຕ້ອງການເນາະ. ໂຕນີ້ອາດຈະຂຽນວ່າ ມີຊາຍຄົນໜຶ່ງປຽທົງເນາະ ຈັບທຸງຊາດລາວ ແລະ ກຳລັງຍ່າງໄປຕາມພູເຂົາ ອາກາດສົດຊື່ນແຈ່ມໃສເນາະ. ມັນຈະອະທິບາຍເຖິງບັນຍາກາດສິ່ງແວດລ້ອມຕ່າງໆເນາະ ຫຼືວ່າອາລົມຂອງຄົນຄົນນັ້ນເນາະ ຫຼືວ່າເຮົາສາມາດສ້າງເປັນສັດເປັນຫຍັງກໍໄດ້ໝົດເນາະ. ແລ້ວເຮົາສາມາດເຮັດອີກໄດ້ຫຼາຍສິ່ງຫຼາຍຢ່າງເນາະ ຈາກແອັບໂຕນີ້ເນາະ. ສຳລັບໃຜທີ່ຢາກເຮັດຄອນເທັນເນາະ ຕັດຕໍ່ວິດີໂອສັ້ນເນາະ ແຕ່ວ່າບໍ່ມີໝູ່ຄູ່ເຮັດ ສາມາດສ້າງຮູບພາບແນວນີ້ໄດ້ເນາະ.